າຍດີ ສະບາຍດີ ສະບາຍດີທ່ານຜູ້ຊົມທຸກທ່ານເນາະ. ສຳລັບມື້ນີ້ເຮົາຈະພາມາທີ່ວັດຖ້ຳຄອກມ້າເນາະ. ມື້ນີ້ເຮົາມາພົບກັບບັນຍາກາດທີ່ວ່າງຽບສະຫງົບເນາະ. ຕອນນີ້ເຮົາມາຢູ່ຈຸດທີ່ວ່າຢູ່ໃນພາກສ່ວນຂອງວັດແລ້ວ ຮູ້ສຶກວ່າວິວງາມ ບັນຍາກາດດີເນາະ ງຽບສະຫງົບດີ. ໃຜທີ່ວ່າກາຍໄປກາຍມາເນາະ ຝາກເຂົ້າມາເບິ່ງ ມາທ່ຽວ ມາສະຖານທີ່ນີ້ໄດ້ເນາະ. ດຽວຈະພາໄປເບິ່ງບັນຍາກາດພາຍໃນວັດເນາະ ເປັນຈັ່ງໃດເນາະ. ຕິດຕາມຮັບຊົມພ້ອມໆກັນ ໄປກັນເລີຍ. ໂອເຄເນາະທຸກຄົນ ຖືວ່າພາໄປເບິ່ງບັນຍາກາດເນາະ ໃນພາບລວມຂອງວັດເນາະ ໃນຖ້ຳຄອກມ້າ. ຖືວ່າທາງດ້ານຫຼັງເນາະ ເຮົາຈະສັງເກດເຫັນວ່າເປັນພະອົງທີ່ວ່າໃຫຍ່ເນາະ. ຖືວ່າໃຫ້ທຸກຄົນເຂົ້າມາເບິ່ງບັນຍາກາດທີ່ງຽບສະຫງົບຢູ່ໃນທີ່ນີ້ເນາະ ເຂົ້າມາທຳບຸນເນາະ ໃນກັບຄວາມສວຍງາມໃນວັດເນາະ. ດຽວເຮົາຈະພາໄປເບິ່ງບັນຍາກາດອີກຮອບໜຶ່ງເນາະ ແລ້ວມາຕິດຕາມນຳກັນວ່າຈະສວຍງາມປະມານໃດ. ໄປເບິ່ງນຳກັນອີກເທື່ອໜຶ່ງເນາະ. ທຸກຄົນ ຖືວ່ານີ້ຄືບັນຍາກາດໃນເບື້ອງຂອງຖ້ຳຄອກມ້າ ທາງຫຼັງຈະເຫັນເປັນມ້າ ເປັນຮູບປັ້ນມ້າ. ຖືວ່າໃຜທີ່ມັກຄລິບນີ້ ກົດໄລ ກົດແຊ ກົດຕິດຕາມໃຫ້ພວກເຮົາເປັນກຳລັງໃຈເນາະ. ດຽວເຮົາຈະພາໄປເບິ່ງບ່ອນໃໝ່ໆ ແປກໆ ຈະເປັນຈັ່ງໃດນັ້ນ ຕິດຕາມກັນຕໍ່ເນາະ. ຖືວ່າມື້ນີ້ລາໄປກ່ອນແລ້ວ ສະບາຍດີ.